ເອົາ ກາບທັກທາຍສະບາຍດີເບິດສູ່ຜູ້ສູ່ຄົນເນາະ. ມື້ນີ້ກໍມາຄ່ຳແດ່ເນາະ ກະມາຫາຊື້ຂອງກິນກັບອ້າຍບ່າວຕິງທອງຄືເກົ່າ ກະວ່າຊິໄປຢ້ຽມຢາມທາງເຮືອນອ້າຍບ່າວອານົງເນາະ ມື້ນີ້. ເອົາ ມີແຕ່ວ່າຕອນນີ້ກະອ້າຍບ່າວຕິງທອງກັບບ່າວເຈັບນີ້ກຳລັງເລືອກຢູ່ຂອງກິນ ແຕ່ຊິໄປຖາມ ຊິໄປຫາເພິ່ນເລີຍ ວ່າຊິຊື້ຫຍັງ. ສະບາຍດີ ສະບາຍດີອ້າຍ. ໂດຍ ສະບາຍດີ. ມາຊື້ແນວກິນເດີ ຊື້ກິນແນວຢາກ. ເອົາ ບ່າວເຈັບ ບ່າວຕູນ ຢາກໄດ້ຫຍັງ? ບ່າວເຈັບທັກທາຍແດ່. ສະບາຍດີເດີ. ບຸນທອງ. ອ້າຍບ່າວຕິງທອງເພິ່ນພາມາຊື້ຂອງກິນຄືເກົ່າພີ່ນ້ອງເອີຍ ແຕ່ວ່າມື້ນີ້ກໍຊິໄປຢ້ຽມຢາມເຮືອນອ້າຍບ່າວອານົງ ໄປກິນເຂົ້າເຮືອນອ້າຍບ່າວອານົງ. ມາມື້ນັ້ນກໍບໍ່ໄດ້ຖ່າຍໃຫ້ພີ່ນ້ອງໄດ້ເບິ່ງພີ່ນ້ອງເອີຍ ແຕ່ວ່າມື້ນີ້ກໍຈະໄດ້ຖ່າຍໃຫ້ເບິ່ງ ຈະເປັນຈັ່ງໃດກໍຢ່າລືມຕິດຕາມ. ສະບາຍດີເດີ. ເອົາຫຍັງອີກ? ຕົ້ມເຄື່ອງໃນເອົາບໍ່? ຕົ້ມເຄື່ອງໃນບໍ່? ບ່າວເຈັບ ໄປ. ໂອ້ ບ່າວເຈັບ ເອົາເລີຍ ເອົາເລີຍ. ຄືກາງເວັນນີ້ເຮົາກໍບໍ່ໄດ້ສູ່ຖ່າຍປານໃດ ກໍຄືໃຫ້ອ້າຍບ່າວຕຽງທອງເພິ່ນຖ່າຍເນາະ ເພາະວ່າເຮົາກໍໄດ້ພາເພິ່ນມາເນາະ. ມີຫຍັງເຮົາກໍໄດ້ຊ່ວຍເຫຼືອເພິ່ນ ກໍຄືແບບວ່າການຖືເຄື່ອງຊ່ອຍບໍ່ ຈັ່ງຊີ້ ເພາະວ່າເພິ່ນຊື້ເຄື່ອງແດ່ຫັ້ນນະ. ເອົາ ມາແຕ່ໄປເຈີຢູ່ເຮືອນອ້າຍບ່າວອານົງເລີຍເດີ. ໂດຍ. ເອົາ ຕອນແລກວ່າຊິໄປເຈີຢູ່ເຮືອນອ້າຍບ່າວອານົງເລີຍ ແຕ່ວ່າກໍຍັງດົນໆແດ່ ກໍເລີຍໄປອັບເດດອີກຄັ້ງພີ່ນ້ອງ. ໂດຍ ໂດຍ. ພຸ້ນ. ໄປພຸ້ນແຫຼະ. ໂອ້ ໄປພຸ້ນ. ໄປ ໄປ ໄປ. ໂອ້ ໂທດ ໂທດ. ໄປເບິ່ງອ້າຍຕຽງທອງເພິ່ນຊື້ຫຍັງ. ສະຕິງ ສະຕິງ. ໂອ້ ເຄື່ອງເຢັນເນາະ. ຮະ? ຂອບໃຈເດີ. ໂດຍ ໂດຍ. ເອົາ ເພາະວ່າເຈັບຫົວເດ້. ບໍ່ສະບາຍ. ພີ່ນ້ອງ ອັນນີ້ກໍຄືບັນຍາກາດການຊື້ກິນ ສຳລັບອາຫານ ສຳລັບຊິກິນເຂົ້າແລງເນາະ. ຊິກິນເຂົ້າແລງກໍແມ່ນຢູ່ເຮືອນອ້າຍບ່າວອານົງ ກໍຄືເວົ້າຕອນແລກ ຕອນຕົ້ນຫັ້ນ. ຂອງກິນມີຫຼາກຫຼາຍພີ່ນ້ອງເອີຍ ເພິ່ນກິນ ເພິ່ນຊື້ຢູ່ແຄມທາງນະ ກະຄືເກົ່າ. ໂດຍ ຄ່ຳຄືເກົ່າເນາະ. ໂດຍ ແມ່ນແຫຼະ. ໂອ້ຍ ໄປທາງໃດກໍຄ່ຳ ຄ່ຳ ພີ່ນ້ອງເອີຍ. ເອົາ ໄປ ເຈີກັນຢູ່ເຮືອນອ້າຍບ່າວອານົງເລີຍ. ໂດຍ ໄດ້ຊື້ຫຍັງແດ່ບ່າວເຈັບ? ມີອີ່ຫຍັງລະ ໄຂ່ພະໂລ້ ແລ້ວກະ ຝົນຕົກແຮງ ປີ້ງໝູ ປີ້ງເດ້ ນີ້ຫວາ ປີ້ງໝູ ເປັນຫຼາຍຢ່າງພີ່ນ້ອງ. ໂອ້ ອ້າຍຕຽງເພິ່ນຊື້ ໃຫ້ ຊື້ວ່າຈະໄປຖາມບິນ ກໍເລີຍວ່າ ໂອ້ຍ ໄປບໍ່ໄດ້ແຫຼະ ມັນແຍະໆເລີຍ. ຟ້າຮ້ອງເລີຍພີ່ນ້ອງເອີຍ. ໄປນັ່ງກັບບ່າວເຈັບ ນັ່ງເຫງົາສອງຄົນ ນັ່ງເຫງົາ ເຮົາກໍຖາມເລື່ອງດິນອີກ ຖາມຈົນເມື່ອຍເນາະ. ແມ່ນ ບໍ່ຍອມຂາຍ. ເຮົາກັບອ້າຍບ່າວຕຽງທອງກະກ່ອນຊິລົງ ຝົນຕົກແຮງໄດ໋ຢູ່ນີ້. ໂອ້ ເກືອບວ່າລົງບໍ່ໄດ້ເລີຍແຕ່ລົດນີ້. ຕົກໜັກເລີຍ ຕົກໜັກ ໜັກແຮງເນາະ. ໄດ້ຖ່າຍຮອດ ຮອດແລ້ວ ຮອດເຮືອນບ່າວອານົງແລ້ວເດີພີ່ນ້ອງເອີຍ. ໄປ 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 ມາເບິ່ງບ່າວເຈັບ ມາ ຊ່ອຍກັນ ຊ່ອຍກັນ. ເດີບ່າວເຈັບ ຫາຈັບກະເປົາເຮົາໄດ້ເດີ. ໂອເຄ. ທຸກຄົນ ອັນນີ້ແມ່ນເຮືອນອ້າຍບ່າວອານົງເດີ ເຮົາໄດ້ມາຢາມ. ສະບາຍດີ ສະບາຍດີ. ເອີຍ ຍັງບໍ່ທັນໄດ້ນອນເນາະ. ຖ້າພໍ່ມາບໍ່? ມາຖ້າພໍ່. ນີ້ແມ່ນເຮືອນຂອງບ່າວອານົງ ເຮືອນເພິ່ນກໍເປັນເຮືອນຮ້ານພີ່ນ້ອງ ກໍໄດ້ເປີດຮ້ານ. ໄປ ໄປ ເລີຍ ເອົາ ໂດຍ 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 ໄປ ໄປ ເອົາ. ເອົາ ໄປ ບ່າວເມກ. ໄປ ແຕ່ງພາເຂົ້າເລີຍບໍ່ເຮົາ? ສະບາຍດີ ສະບາຍດີ. ເຮັດຫຍັງເອື້ອຍ? ອັນນີ້ແມ່ນເອື້ອຍເນາະ ກໍເປັນພັນລະຍາຂອງບ່າວອານົງ. ເຂົ້າບໍ່ທັນໄດ້ອັນນັ້ນ ເຂົ້າບໍ່ໄດ້ກິນເດ້. ໂອ້ຍ ເຈັບ. ຮະ? ໄປ ໄປ ກະເພື່ອເປັນການບໍ່ເສຍເວລາ ກະຊິໃນໄລຍະການອັນນີ້ກະຊິຖ່າຍເບິ່ງຢູ່ໃນຫ້ອງຄົວຂອງອ້າຍບ່າວອານົງ ເພິ່ນໄດ້ເຮັດຈັ່ງໃດແດ່. ໂອ້ ເພິ່ນເຮັດເຄົາເຕີ ເປັນເຄົາເຕີຫ້ອງຄົວພີ່ນ້ອງເອີຍ. ນີ້ບ່ອນລ້າງຖ້ວຍລ້າງບ່ວງກໍຢູ່ນີ້ເລີຍພີ່ນ້ອງ ຖືວ່າສົມບູນ ສົມບູນພີ່ນ້ອງເອີຍ. ນີ້ມີຕູ້ເກັບເຄື່ອງ ເກັບຖ້ວຍ ເກັບບ່ວງ ເກັບຈານຊີ້ ພີ່ນ້ອງ. ນີ້ກໍມີຢູ່ນອກອີກ ຄົບຊຸດ ຄົບວົງຈອນເລີຍເພິ່ນເຮັດພີ່ນ້ອງ. ບ່ອນລ້າງຖ້ວຍລ້າງບ່ວງຢູ່ນອກກໍມີ ບ່ອນເຮັດກິນເຮັດຢາກຢູ່ນອກກໍມີ. ຮະ ແຕ່ເມືອງບໍ່ມີດິນແນວນີ້ແຫຼະ. ກໍບໍ່ວ່າແຕ່ຢູ່ໃສແຫຼະເອື້ອຍເອີຍ ຄືກັນນັ້ນແຫຼະ. ກຳລັງເຮັດກິນພີ່ນ້ອງເອີຍ ກຳລັງເຮັດກິນຢູ່. ກໍມີແຕ່ວ່າ ກໍຊິຖ່າຍເລີຍ ຊິຖ່າຍເອື້ອຍເພິ່ນເຮັດກິນເລີຍ. ຖ່າຍຊິຂົ້ວຜັກ. ລືມເລີຍ ເຮົາກໍໄປນຳກັນກັບອ້າຍອານົງຫຼາຍເທື່ອແລ້ວ ແຕ່ເພິ່ນກໍບໍ່ໄດ້ແນະນຳວ່າ ແບບເອື້ອຍຫັ້ນຊື່ຈັ່ງໃດຫັ້ນນະ. ອໍ ເອື້ອຍມີຊື່ວ່າຈັ່ງໃດ? ເອື້ອຍຊື່ນ້ອຍ. ໂອ້ ຊື່ນ້ອຍ ເອື້ອຍນ້ອຍ ພີ່ນ້ອງເອີຍ. ໄດ້ລູກໜຶ່ງຄົນແລ້ວເນາະ. ແມ່ນ ລູກສາວ. ລູກສາວຜູ້ໜຶ່ງ. ອໍ ລູກສາວຜູ້ໜຶ່ງ. ແລ້ວເອື້ອຍຢູ່ຄົນກັບນີ້ບໍ່? ເປັນຄົນພື້ນທີ່ນີ້ບໍ່? ແມ່ນ ຄົນບ້ານນີ້. ອໍ ຄົນບ້ານນີ້ ຄົນບ້ານຫ້ວຍຊາຍ. ອໍ ໄດ້ສ້າງຄອບສ້າງຄົວກັບອ້າຍບ່າວອານົງໄດ້ຈັກປີແລ້ວ? 9 ປີແລ້ວ. ໂອ້ 9 ປີ ລູກ 8 ປີ 9 ປີ. ແມ່ນ ສະແດງວ່າມາຢູ່ປີແລກ ປີສອງໄດ້ລູກ. ແມ່ນ ເນາະ ອ້າຍອານົງນີ້ ຄົນດັ້ງເດີມນີ້ແມ່ນຢູ່ພຸ້ນເນາະ. ແມ່ນ ຢູ່ບ້ານ ໂອ້ ບ້ານຈາກຳ ທາງທີມງານເຮົາກໍກາຍໄປກາຍມາຢູ່ພີ່ນ້ອງ ແຕ່ວ່າຍັງບໍ່ເຄີຍໄດ້ໄປທາງເຮືອນຂອງພໍ່ແມ່ເພິ່ນເນາະ. ເຮົາຍັງບໍ່ເຄີຍໄດ້ໄປ ເພາະວ່າເພິ່ນກໍຍັງບໍ່ທັນໄດ້ພາໄປ. ບໍ່ທັນໄດ້ພາ. ແມ່ນ ສຳລັບຂອງກິນຂອງຢາກນີ້ກໍ ອັນນີ້ແມ່ນເມນູຫຍັງນີ້? ຂົ້ວ ຂົ້ວຜັກ. ໂອ້ຍ ຫອມຈວດໆ ພີ່ນ້ອງເອີຍ ຂົ້ວຜັກ ສີມືຂອງເອື້ອຍນ້ອຍພີ່ນ້ອງ. ແນວເພິ່ນບໍ່ໂທຫາແຕ່ເວັນ ມັນບໍ່ທັນເນາະ. ບໍ່ ຕອນແລກນີ້ເຮົາຄິດວ່າເຮົາຊິບໍ່ໄດ້ມານີ້. ແມ່ນ ແຕ່ວ່າໄດ້ໄປທາງບ້ານອາລີງ ມັນກໍເລີຍແບບມາພີ້ເລີຍ. ວານນີ້ກໍບໍ່ໄດ້ກິນເຂົ້າຢູ່. ກິນຢູ່ໃສວານນີ້ ກໍບໍ່ໄດ້ທານ. ມື້ວານນີ້ກິນຢູ່ຮ້ານເຂົ້າປຽກແຄມທາງຢູ່ບ້ານຫ້ວຍດຳ. ໂອ້ ເພາະວ່າອ້າຍບ່າວຕຽງທອງເພິ່ນມາສົ່ງພວກນ້ອງຢູ່ຫັ້ນ ກໍເລີຍໄດ້ລົງຢູ່ຫັ້ນເລີຍ. ນີ້ຈັກໜ້ອຍເພິ່ນກໍກັບໄປສົ່ງຢູ່ພຸ້ນອີກ. ກັບໄປກັບມາເນາະ ອີກຕົ້ນ. ແມ່ນ ທຸກຄົນ ມີແຕ່ວ່າຊິຢຸດກ່ອນ ແລ້ວກໍຊິອັບເດດວ່າຕອນກິນຫັ້ນເລີຍ. ນັ່ງຖ້າຢູ່ໃນ. ອາຫານພ້ອມເດີພີ່ນ້ອງເອີຍ ພ້ອມຮັບປະທານແລ້ວ. ດຸເດ້ບ່າວຕູນນີ້. ຢູ່ນີ້ຫວາ? ນີ້ ນີ້ ນີ້ນະ. ແຕ່ວ່າຂອງຈານນີ້ກິນບໍ່ໄດ້ນະຄົນ. ເອົາ ມາກິນເຂົ້າເດີທຸກຄົນເດີ. ນີ້ອາຫານເຮົາກໍຫຼາຍຢ່າງພີ່ນ້ອງ. ໂດຍ. ກິນເຂົ້າຢູ່ເຮືອນອ້າຍບ່າວອານົງ. ໂດຍ. ກິນເຂົ້າສາມັກຄີອີກຄືເກົ່າ. ອ້າຍບ່າວຕຽງທອງເພິ່ນກິນເຂົ້າເຈົ້າພີ່ນ້ອງເອີຍ ແຕ່ເຮົາລະກິນເຂົ້າໜຽວຢູ່ນີ້. ອີຫຍັງ? ມາ ມາ ມາ. ຕົ້ມຈືດ. ສະບາຍດີ ພີ່ບ່າວຕູນ. ເອົາ ກໍແຕ່ຊິກິນເຂົ້າກ່ອນເດີ. ກິນເຂົ້າກິນນ້ຳຮຽບຮ້ອຍແລ້ວ ມີແຕ່ວ່າຊິເກັບຊິມ້ຽນຖ້ວຍບ່ວງກ່ອນ. ເກັບເລີຍ ເກັບເລີຍ. ຍິ້ມແບບອົມຍິ້ມນະ. ຍິ້ມແບບມີເລດສະໄນ. ອີ່ມ ກິນເຂົ້າກິນນ້ຳກໍອີ່ມ. ໄປ ກ່ອນອື່ນໝົດກໍຂໍຂອບໃຈອ້າຍອານົງ ແລ້ວກໍອ້າຍບ່າວຕຽງທອງ ໂດຍ ທີ່ພາມາຢາມມາຫຼິ້ນເຮືອນອ້າຍບ່າວອານົງ. ໂດຍ. ກໍຮູ້ສຶກວ່າກິນເຂົ້າອີ່ມ. ຍິນດີຕ້ອນຮັບ. ໂດຍ. ສຸດທ້າຍທ້າຍສຸດກໍຂໍຂອບໃຈເອື້ອຍນ້ອຍເດີ ທີ່ເຮັດຂອງກິນແຊບຫຼາຍເດີ. ອໍ ຄົວຜັກກັນເດີ ແຊບ ແຊບເດີ. ໂອເຄ ມີແຕ່ວ່າຄລິບນີ້ກໍຊິຈົບລົງຢູ່ບ່ອນນີ້ເລີຍເດີ. ສິ່ງສຳຄັນກໍຄືຂອບໃຈທາງ FC ທີ່ເຂົ້າມາຕິດຕາມ ແລະ ຮັບຊົມເປັນກຳລັງໃຈໃຫ້ເນາະ. ໂດຍ ໂດຍ. ໂດຍ ໂດຍ. ສະບາຍດີ. ສະບາຍດີ. ໂອ້ຍ ສະບາຍດີເດີ. ສະບາຍດີ.